ດໄດ້ກໍວ່າ ເຮັດໄດ້ຄວາມຊ່ວຍເຫຼືອແມ່ນບໍ່? ໂອ້ຍ ຄວາມຊ່ວຍເຫຼືອເຮັດເຮືອນຢູ່ນີ້ແຫຼະ ຫ້ອງໜຶ່ງກໍຢູ່ຍາມຝົນ ແລ້ວມັນປຽກໝົດບໍ່ເທ ຊ່ວຍເຫຼືອເຮັດເຮືອນ. ໂດຍ ຫ້ອງໜຶ່ງກໍຢູ່ດອກ ຄັນອີກຕາມເພິ່ນຄືເຮັດ ມາປຽກໝົດແລ້ວນີ້. ຖົງເສື້ອຕົວນັ້ນມັນເປື້ອນ ຂ້ອຍກໍຖິ້ມໄປເລີຍ ມັນອັນນັ້ນໄປເລີຍ. ເປີດຄລິບຂຶ້ນມາພີ່ນ້ອງເອີຍເນາະ ໝາກມ່ວງດົກອີ່ຫຼີເນາະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກແລ້ວ ມັນພີ່ນ້ອງເອີຍ ກະພີ້ແຫຼະເນາະທ່ານຜູ້ຊົມ ແວະວຽນເຂົ້າມາຫາທາງຄອບຄົວລຸງນ້ອຍຄືເກົ່າຄືເດີມເດີພີ່ນ້ອງເອີຍເນາະ. ຈັ່ງໃດກໍຢ່າພາເປີດພາເບື່ອກັນພີ່ນ້ອງເອີຍ ເຫັນເພິ່ນໂທຫາບ່າວເທ່ວ່າຊັ້ນພີ່ນ້ອງເອີຍ ຢາກຂໍຄວາມຊ່ວຍເຫຼືອວ່າຊັ້ນເນາະ ບໍ່ຮູ້ວ່າຢາກຂໍຄວາມຊ່ວຍເຫຼືອຫຍັງພີ່ນ້ອງເອີຍ. ບ່າວເທ່ກໍເລີຍເຂົ້າມາຕອນຊ່ວງແລງໆເນາະທ່ານຜູ້ຊົມ ຊິຖາມເພິ່ນວ່າເພິ່ນຢາກໃຫ້ຊ່ວຍເຫຼືອຫຍັງເນາະ. ໂດຍ ຕອນນີ້ກໍເວລາ 3-4 ໂມງແລງພີ່ນ້ອງເອີຍເນາະ ກັບຊື້ໝາກສົ້ມແລ້ວມາຝາກເພິ່ນນຳ. ປະ ດຽວເຮົາຊິເຂົ້າໄປຫາເພິ່ນກ່ອນ ບໍ່ຮູ້ວ່າເພິ່ນເຮັດຫຍັງຢູ່. ປາໂທ້ ເດ້ ຂິວກົວໆຢູ່ເນາະ. ລົມແຮງອີ່ຫຼີບາດ ບັນຍາກາດລົມໆ. ອ້າວ ສະບາຍດີເດີ. ໂດຍ ປາໂທ້ ເຮັດຫຍັງຂີ້ກຸ້ມຢູ່ອັນນີ້? ສະບາຍດີ ສະບາຍດີ. ປາໂທ້ ເຊືອດໄກ່. ເພິ່ນຈະກິນລາບໄກ່ປ້າ ຈະວ່າ ຕົ້ມປີ້ງໃຫ້ເພິ່ນແດ່. ໄກ່ໂຕເບີເລີເລີຍເນາະ. ໂດຍ ປາໂທ້ ຂອງກິນລູກເພິ່ນຊື້ມາໃຫ້ກັນແນວຂອງຫວານ ຊີ້ນກໍຫວານ ຊີ້ນກໍເຂົ້າເອືອບຕິ. ແມ່ນ ເຂົ້າເອືອບໃສ່ງານະ ຂອງບໍ່ເອົາໃສ່ອັນນັ້ນວະ. ໂດຍ ຂອງບໍ່ເອົາຊີ້ນສົດນະ ຄັນເອົາຊີ້ນສົດມັນກໍອັນນັ້ນແຫຼະ ມາເຮັດເອົາເອງ. ອ່ະ ສົ້ມ ສະບາຍດີ ຂອບໃຈເນາະ. ຢູ່ຫຸງເຂົ້າໃຫ້ປ້າ ອີ່ມບໍ່? ນີ້ ຮອດມື້ອື່ນມັນບໍ່ຜູ້ດຽວເດ້ ບໍ່ ຜູ້ດຽວເລີຍຕິ ກິນແຕ່ເຂົ້າເຈົ້າ ເຂົ້າກິນເຂົ້າໜຽວຖ້ວຍໜຶ່ງ. ອ່ະ ກິນໃໝ່ນະ ຕົ້ມເຂົ້າໃຫ້ເພິ່ນບັດນີ້ ຕົ້ມເອົາບໍ່? ຫຸງຫັ້ນແຫຼະ ຫຸງໄປຕົ້ມ. ນີ້ໜຶ້ງຂອງນ້ອຍເນາະ. ໂດຍ ຫັ້ນເດ້ ເຂົາ ໄຂ່ໝູຫັ້ນບໍ່ໄດ້ຫຼາຍເດ້ຫະ ໜ້ອຍດຽວຖ້ວຍນ້ອຍ. ກຸ້ມອື່ນເລີຍບໍ່ນີ້ນະ? ຮອດມື້ອື່ນພຸ້ນແຫຼະ. ເຂົ້າກໍຍັງເຕັມຖັງຢູ່ ຂຶ້ນມາເບິ່ງ. ເຮັດຕອນແລງແລ້ວກໍແລ້ວ ຕອນຄືນເລີຍ. ເຂົ້າແຕ່ເຈົ້າຊື້ໃຫ້ແຫຼະນີ້ ໃນໂຕະຍັງນີ້. ຈະວ່າຂາຍໄປແລ້ວບໍ່ຈັກ? ບໍ່ ເວົ້າໄປທີບເດ້ ເມື່ອຢາແລ້ວເດ້. ເຂົ້າກໍແພງ ເຂົາເວົ້າວ່າຂາຍເຂົ້າຂາຍນ້ຳວ່າ. ໂອ້ຍ ແມ່ນບໍ່? ບໍ່ນະ ອັນ ໃຫ້ຜູ້ເຖົ້າຄົນຫັ້ນເດ້ ຍັງເຕັມຢູ່. ຍັງເຕັມຖັງ. ເຂົ້າແນ່ ເຂົ້າເຈົ້າກໍນີ້ເດ້ ນີ້ເດ້. ຫັ້ນເດ້ ຢູ່ຫັ້ນເດ້. 25 ໂລບໍ່? ໂດຍ ນີ້ ໃສ ບໍ່ທັນໄດ້ເຂົ້າເຈົ້ານະ. ນີ້ຢູ່ທາງນີ້ແນ່ ນີ້ກະ ອັນນີ້ກະກິນ ອັນນີ້ມີອັນລູກຝາກມາແຕ່ວຽງ ກາເຟ ໝູ 25 ໂລໃຫ້ມັນນະ. ແມ່ນ ກະ ທາງໃດວ່າຈະ ປັນໃຫ້ພໍ່ເຖົ້າແດ່ ແລ້ວກະໃຫ້ຜູ້ອັນເຂົາ ເຮົາບໍ່ມີແລ່ນໄປຫາເຂົາ ແລ້ວກະແບ່ງໃຫ້ເຮົາຫັ້ນນະ. ຖ້ວຍໜຶ່ງສອງຖ້ວຍນີ້ ນ້ອງນ້ອຍກໍເວົ້າຄວາມຈິງ. ເຂົາກໍໃຫ້ເຮົາຢູ່ບໍ່ຍາມນັ້ນ? ແມ່ນ ວ່າຢືມແດ່ເຂົາ ໂອ້ຍ ບໍ່ແທນບໍ່ໃຊ້ກໍຢ່າ ລຸງເອີຍ ໄດ້ບໍ່ໄດ້ຈັ່ງໃດ ເຂົາກໍເລີຍຕັກໃຫ້ສອງຖ້ວຍໜ້ອຍ ອັນນີ້ແຫຼະ ສ່ຳເຂົາໃຫ້ຫັ້ນແຫຼະ. ອັນນີ້ເດ້ ອັນ ລູກຝາກມາແຕ່ວຽງກໍມີແຟັບ ມີສະບູ ມີກາເຟ ແລ້ວກໍ ໂອ້ ມີຫຼາຍຢ່າງແຫຼະ. ອັນນີ້ບໍ່ ອັນຂອງຂວັນວັນແມ່ນະ? ແມ່ນ ແລ້ວກໍເສື້ອກັນໜາວພຸ້ນລະໂຕນີ້ເດ້. ເສື້ອກັນໜາວ ແລ້ວກໍສົ້ງຂ້ອຍຂາຍາວສອງໂຕ ແລ້ວກໍອັນນີ້ແນ່ ນ້ອງມອມຊື້ໃຫ້ກັບ ຫຼາຍໆ ນາງ ແມ່ກໍກັນໜາວໂຕໜຶ່ງ ກັບຢາສະຫົວ ຢາສີຟັນ ແລະ ຫຼາຍຢ່າງ. ພະອາຈານນັ້ນວ່າ ພະອາຈານຈອງບໍ່? ແມ່ນບໍ່? ໂດຍ ຂ້ອຍໃສ່ກະຈົກໄວ້ຂ້າງແນ່ຂອງເພິ່ນນະ. ໂອ້ ເພິ່ນທີ່ເພິ່ນ ຂ້ອຍຊື້ນັ້ນໃສ່ແລ້ວ ຢ້ານຮັກສາໄວ້ ຢ້ານມັນຝົນຟ້າຝົນຫຍັງນະ ຮັກສາໄວ້ໃຫ້ເພິ່ນຢູ່ ລຸງນ້ອຍກະ ໂດຍ ນັບຖືເພິ່ນສ່ຳນີ້ແຫຼະ ສ່ຳຫຍັງ? ສ່ຳພີ່ສ່ຳນ້ອງນີ້ແຫຼະ. ກໍເພິ່ນໄດ້ຍ້ອນເພິ່ນນັ້ນແຫຼະ. ໂດຍ ດິນນີ້ເພິ່ນໄດ້ຊື້ໃຫ້ເນາະ. ໂດຍ ກັບຜູ້ໃຫຍ່ທາງພາມີນີ້ ໂດຍ ເດ້ ເພິ່ນຊື້ໃຫ້ ໄດ້ເສື້ອສອງໂຕພຸ້ນ. ບໍ່ ປ້າເຈົ້າກໍໂຕໜຶ່ງນີ້ເດ້ ດຽວໃຫ້ເບິ່ງ ເດີ ຄົນລະໂຕບໍ່? ແມ່ນ ໂອ້ ແສນກວ່າພຸ້ນເດ້. ແມ່ນ ຊື້ວັນແມ່ເດ້. ເຮົາລະບໍ່ໄດ້ຈັກວັນພໍ່ວັນແມ່ຊ້ຳ. ຫຼາຍຢ່າງເດ້ ນ້ອງເຈົ້າຊື້ໃຫ້ ລືມເບິ່ງອັນປະຕິທິນ ວັນມາ ວັນແມ່ເດ້. ມັນມີສາກົນນະເນາະ. ໂດຍ ນີ້ເດ້ ອັນຂອງປ້າເຈົ້າກະຊື້ຝາກມາທາງອັນເຄື່ອງສົ່ງຫັ້ນເດ້. ຂົນສົ່ງ ມີໄຊບໍ່? ບໍ່ ຢູ່ໝໍຊິດ. ຮະ ອະນຸສິດນະ? ອະນຸສິດ ໂດຍ ໝໍຊິດເດ້. ກະອ້າຍຫຳໄປເອົານີ້ເດ້. ເພິ່ນຊື້ໃຫ້ຜູ້ລະໂຕ ແມ່ຂ້ອຍນີ້ເສື້ອສາມໂຕ. ໃສ່ຂອງເຈົ້າໂຕໃດ? ນີ້ຂອງນ້ອຍສີທະຫານ ຂອງແມ່ ຂອງເມຍເຈົ້າ ຂອງແມ່ ອັນນີ້ ຊ່າງແມ່ກໍເອົາເສື້ອຜູ້ຊາຍໃຫ້. ຈັກ ເຂົາຊື້ໃຫ້ແບບນີ້ ບໍ່ເອົາເນາະ. ເສື້ອຜູ້ຊາຍຄືກັນໝົດ. ຮະ ລະໜັກເສື້ອໄດ້ບໍ່ແຮງລະ ປະໝູພາ ເພິ່ນ ຂ້ອຍເອົາທີ່ທະຫານ 180,000 ໂຕໜຶ່ງ 180,000 ລູກສາວກົກຊື້ໃຫ້ນີ້. ນ້ອງມອມຊື້ອາຫານການກິນ ຢາສີຟັນ ຊີ້ນແຫ້ງ ໝູຍໍກັບປາ ຂຽວ ຮະ ຄືມີກະທຽມຂຽວນຳ ໝູຍໍໄດ້ນະ ໝູຍອງໄດ້ ເພິ່ນມັກ ກັບຟອຍ ກັບຊີ້ນ ກັບປາກະໂລໜຶ່ງ ຊາບູກະໂລໜຶ່ງນີ້ເດ້ ຊີ້ນອັນນີ້ເດ້ ມັນກະເຕັມອັນນີ້ແຫຼະ ມັນອັດແພັກ ຂ້ອຍໄຂອອກແລ້ວນີ້ເດ້ ມັນຫວານບໍ່ເທ່ ຊີ້ນຫຍັງນີ້ນະ ຄືເປັນສີນີ້ ຈັກລະຊີ້ນນັ້ນ ເຂົາໃສ່ສີບໍ່ ແມ່ນລະວະ ມາແຕ່ວຽງພຸ້ນໃດ ຫຼາຍມື້ເຕີບລາວກິນດຽວລາວ ຂ້ອຍກະບັດກິນບັດບໍ່ ແລ້ວມັນຫວານໂພດ ຫວານ ກິນບໍ່ໄດ້. ກັບອັນນີ້ ໝູຫວານ ແມ່ນ ໝູຟອຍ ນີ້ເຕັມນີ້ແຫຼະ ເພິ່ນກິນເຂົ້າໂດຍ ມັນກໍບໍ່ຜິດດອກອັນນັ້ນນະ ແຕ່ວ່າລາວບໍ່ຄ່ອຍມັກປານໃດບໍ່ ແມ່ນໃດ ແລ້ວກະມີຢາສີຟັນ ຢາສະບູນີ້ແຫຼະ ສະບູກໍເຄິ່ງໂລນີ້ ສະບູຫຍັງນະ ໂປຣເທັກ ຂ້ອຍໃສ່ໂປຣເທັກ ນີ້ ນ້ອງມອມຊື້ໃຫ້ກໍໝົດຫຼາຍເຕີບແລ້ວ 6-7 ແສນພຸ້ນແຫຼະ. ສະເພາະເຄື່ອງກິນເຄື່ອງຢາກແດ່ ປາແດກ ແປ້ງນົວແດ່ໄດ໋ ອັນທີ່ໃຊ້ແລ້ວນີ້ນະ ແມ່ນ ໝາກເຜັດແດ່ ນ້ອງຊື້ໃຫ້ ແປ້ງນົວແດ່ ດີແລ້ວ ເພິ່ນກໍເສຍຄ່າລົດກໍ 2 ລ້ານເດ້ ໄປວຽກຄູ່ມື້ເດ້ນ້ອງຈ້າ ເນາະ ລູກຊາຍເດ້ຊະ ລູກຊາຍກໍໄປຂາຍເຄື່ອງຄືເກົ່າຫັ້ນແຫຼະ ບໍ່ ອັນວັນແມ່ໄດ້ບໍ່ ວັນແມ່ ວັນແມ່ກໍເພິ່ນໄດ້ຫວ່າງກີ້ໜຶ່ງນີ້ເດ້ ໄວ້ແຕ່ ໄດ້ແຕ່ອັນຫວ່າງປີໃໝ່ສາກົນນີ້ເດ້ ກັບປາໂຕໜຶ່ງເງິນ 500 ເພິ່ນໃຫ້ ເທົ່ານັ້ນແຫຼະ ອັນນີ້ນີ້ລູກຊຸມນີ້ນີ້ຊື້ແຕ່ແນວກິນແນວຢາກມາໃຫ້ຕິ ແມ່ນ ມີເຄື່ອງໃຊ້ເຄື່ອງສອຍ ເປັນສະບູ ຢາສະຫົວ ຢາສີຟັນ ແປ້ງນົວ ໝາກເຜັດ ໃສ່ກ່ອງ ເອົາແຫຼະຫັ້ນກໍໄດ້ ແມ່ນ ແລ້ວກໍເນາະ ໝົດສອງອ້າຍນ້ອງເຂົາແຫຼະ ທັງລູກເຂີຍ ທັງນ້ອງມອມ ແລ້ວກໍເອື້ອຍແດ່ ໝົດສາມເຂົາແຫຼະ ໂດຍ ທັງລູກເຂີຍແດ່ ຊ່ອຍກໍຢູ່ນຳກັນເຂົາແຫຼະ ແມ່ນແຫຼະ ຄອບຄົວດຽວກັນ ໂອ້ ສຽບເຂົ້າແລ້ວນີ້ ສຽບໄດ້ໄໝ ຂ້ອຍຊິສຽບຕົວນີ້ແຫຼະ ໝໍ້ ຫຸງເຂົ້າງາມນີ້ເນາະ ເຂົ້ານີ້ຮອດພຸ້ນແຫຼະ ເດືອນ 11 ພຸ້ນຈັກໝົດ ຮອດເນາະ ຮອດບໍ່ເດືອນ 11 ເດືອນ 10 ເນາະ ກິນກໍບໍ່ໄດ້ເປືອງເລີຍ ນີ້ຂ້ອຍມາຖ້ວຍນີ້ ມາເທ ນີ້ ມາຫຼາຍແຫຼະ ມັນບໍ່ໝົດ ກິນຖ້ວຍອັນນີ້ເດ້ ໜ້ອຍ ເນາະ ແມ່ນ ຖ້ວຍອັນນີ້ມາ ເອົາແລ້ວ ເຂົາເຈົ້າປ້າເຈົ້ານີ້ ມື້ນັ້ນເຈົ້າບໍ່ໄດ້ໃຫ້ລາວບໍ່ ອັນປ້ານະ ປ້ານະ ປ້າເອື້ອຍເມຍເຈົ້າ ໂອ້ຍ ຕົ້ມໝົດຄືນ ຕັກໃຫ້ເພິ່ນເຄິ່ງໜຶ່ງ ໃຫ້ແຫຼະ ບໍ່ໃຫ້ຈັກເຮັດ ໃຫ້ເຄິ່ງໜຶ່ງ ເຄິ່ງສອບນະ ບໍ່ ເຄິ່ງຖົງຢາງນະ ຖົງຢາງໂລນີ້ ເພິ່ນວ່າແນວໃດ ໂອ້ຍ ເພິ່ນວ່າ ກໍສະໝໍຢູ່ແຫຼະ ຂໍນີ້ກໍບໍ່ໄດ້ ເວົ້າໄດ້ຕິ ແມ່ນຢູ່ແຫຼະ ເລີຍໃຫ້ ເຂົາກໍເຮັດໄດ້ ໃຫ້ ລາວເມືອຝາກຫຼານລາວໄດ້ເນາະ ແມ່ນ ເຂົາຢາກຈະໃຫ້ເຂົ້າເຈົ້າຫຼືເຂົ້າໜຽວ ໂອ້ຍ ໃຫ້ເຂົ້າເຈົ້າຫັ້ນແຫຼະ ລຸງເອີຍ ເພາະວ່າອັນນັ້ນຕິ ເຂົ້າເຈົ້າຜູ້ດຽວລາວກິນບໍ່ຫຼາຍດອກ ບ່າວມຸເນາະ ເຄິ່ງສອບມັນເບິດປີນີ້ຈັກເບິດຫຼືບໍ່ ບໍ່ ຍັງແລ້ວ ອັນນ້ອຍໄປໃຫ້ຜູ້ເຂົາໃຫ້ຫັ້ນ ບໍ່ສົ່ງທັນເລີຍ ໄປເອົາເຂົ້າໜຽວໄປປ່ຽນເຂົ້າເຈົ້າ ເພິ່ນບໍ່ເອົາ ກໍກັບມາຄືນ ແທນເພິ່ນ ກໍໄດ້ເຂົ້າເຈົ້າໄປຕັກໃຫ້ເພິ່ນສອງຖ້ວຍອັນນີ້ແຫຼະ ຊຳໝູ່ໃຫ້ຫັ້ນແຫຼະ ໃຫ້ຫຼາຍກໍເທົ່າໃດ ນະ ມັນບໍ່ມີໝົດເຂົ້າເຈົ້າແຕ່ເຫິງເລີຍ ໂດຍ ເຈົ້າມາແລ້ວກໍເພິ່ນກິນ ບໍ່ຫຸງຫຼາຍ ຫຸງໜ້ອຍໜຶ່ງ ຍັງບໍ່ມີກໍອາໄສເຂົາຕິ ແມ່ນ ອາໄສຜູ້ລຶ້ງກັນຫັ້ນແຫຼະ ຄົນໃນເມືອງບໍ່ ໃນ ຄົນໃນບ້ານເຮົານັ້ນແຫຼະ ຜູ້ລຶ້ງເຄີຍກັນຫັ້ນແຫຼະ ຂ້ອຍກໍໃຫ້ກັບປາແດ່ ຜູ້ເຖົ້າແຂນກຸດສອງປ໋ອງ ຊີ້ນແຫ້ງສອງອັນໃຫ້ເພິ່ນ ເພິ່ນກໍໄກ່ເປັນໂຕໃຫ້ ເພິ່ນນີ້ຢາກກິນໄກ່ ເອົາເງິນໃຫ້ລຸງນ້ອຍກໍ ໂຕເທົ່າໃດພໍ່ເຖົ້າ ເອົາ ຂ້ອຍໃຫ້ເຈົ້າ 60 ບໍ່ ລາວວ່າບໍ່ເອົາ ຂ້ອຍກໍໄປຊື້ຢາສີ ຢາສູບໃຫ້ເພິ່ນ ແລ້ວກໍກັບແນວເພິ່ນມັກຫັ້ນແຫຼະ ເຫຼົ້າ ແມ່ນ ແຕ່ເພິ່ນມັກ ແຕ່ເພິ່ນບໍ່ເອົາເງິນເດ້ເນາະ ຢ້ານເປັນກຳເປັນເວນ ໄກ່ໂຕໃຫຍ່ຫັ້ນແຫຼະ ຊ່ຳນີ້ແຫຼະນີ້ ຢ້ານ ເຮົາກໍຢ້ານນັ້ນ ລາວກໍຄົນພິການເນາະ ເງິນເຮົາໃຫ້ບໍ່ເອົາ ບໍ່ ຢ້ານເປັນໜີ້ບຸນຄຸນ ເຈົ້າກໍເລີຍຊື້ອັນນັ້ນມາແທນລາວຕິ ຢ້ານອັນນັ້ນນະ ຢ້ານເປັນບາບເປັນກຳນະ ເພິ່ນກໍບໍ່ແຂງແຮງນະ ເຮົາເອົາເງິນໃຫ້ເຂົາໄປຊື້ແນວອື່ນ ກໍບັດແດ່ຊື້ໃຫ້ເພິ່ນ ເອົາຊື້ມາເຮັດຫຍັງນີ້ແລ້ວ ຂ້ອຍກໍຂອບໃຈເພິ່ນ ໄດ້ໝົດ 30 ຊື້ໃຫ້ເພິ່ນ ດີແລ້ວ ອາໄສກັນ ມີຫຍັງກໍແລ່ນຫາກັນ ສົ່ງເຂົ້າເຈົ້າໃຫ້ເພິ່ນແດ່ ປາກະປ໋ອງ ຊີ້ນແຫ້ງສອງອັນ ເທົ່ານັ້ນແຫຼະ ຂ້ອຍກໍເຄີຍອາໄສກັນເດ້ ໂດຍ ເພິ່ນບໍ່ມີກໍເພິ່ນຮ້ອງຂະວັກ ມານີ້ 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 ມີເລັກນ້ອຍ ເພິ່ນວ່າເພິ່ນເອົາປານິນ ບາງເທື່ອກະ ລາວກໍຢູ່ຜູ້ດຽວຕິ ແມ່ນ ລູກລາວມາຕ້ອນ ແລ້ວກໍມາຕົ້ມໃສ່ກະຈາຍປ້າເຈົ້າຫັ້ນລະ. ໜາວເນາະ ໜາວແຫຼະ ບໍ່ໄດ້ໜາວບໍ່ຄືນ ໜາວຊ້ອນຜ້າຫົ່ມນະ ບໍ່ ແຕ່ໄດ້ກໍວ່າເຮັດໄດ້ຄວາມຊ່ວຍເຫຼືອແມ່ນບໍ່? ໂອ້ຍ ຄວາມຊ່ວຍເຫຼືອເຮັດເຮືອນຢູ່ນີ້ແຫຼະ ຫ້ອງໜຶ່ງກໍຢູ່ ຍາມຝົນແລ້ວມັນປຽກໝົດບໍ່ເທເອີຍ ຢາກຂໍຄວາມຊ່ວຍເຫຼືອເຮັດເຮືອນ ໂດຍ ຫ້ອງໜຶ່ງກໍຢູ່ດອກ ຄັນອີງຕາມເພິ່ນຄິດເຫັນ ຊິຮອດຍາມຝົນແລ້ວຕິ ແມ່ນ ຈັກໜ້ອຍນີ້ຝົນຕົກນະແຮງແລ້ວເນາະ ຕິ່ງໝົດແລ້ວ ສັງກະສີນະ ບໍ່ວ່າ ຊອດໝົດແລ້ວບໍ່ ເດ້ ຊອດໝົດແລ້ວ ເຫັນບໍ່? ອໍ ບໍ່ ຊອດໝົດແລ້ວບໍ່ເທເອີຍ ບໍ່ໄດ້ຮົ່ວລະຫວາ? ໂອ້ຍ ຮົ່ວແລ້ວ ຮົ່ວບໍ່? ມາປຽກມັນໄດ້ນີ້ ຖົງເສື້ອຕົວນັ້ນມັນເປື້ອນ ຂ້ອຍກໍຖິ້ມໄປເລີຍ ມັນອັນນັ້ນໄປນຳ ຊັກເອົາແລ້ວ ເອົາຊິຖິ້ມບໍ່? ບໍ່ແລ້ວ ມັນເປື່ອຍ ມັນດອກແລ້ວເດ້ ບອກ ອັນນີ້ ໄປຂໍຄວາມຊ່ວຍເຫຼືອເຮືອນຕິ? ໂດຍ ໄດ້ຫ້ອງໜຶ່ງກໍເອົາ ໄປຊ້ອນດິນກໍໄດ້ສອງມື້ ສະບາຍ ພໍແຕ່ໄດ້ຊື້ກິນ ຫ້ອງໜຶ່ງ 150,000 ງວດໄປຫ້ອງ 150,000 ໂດຍ ຖືກແທ້ ຢູ່ໄດ້ 200,000 ມັນບໍ່ໄດ້ ເຂົາຈ້າງຫ້ອງໜຶ່ງຢູ່ບ້ານຫ້ອງ 500 500 ເດ້ ປາໂທ້ ແພງເນາະ ບ້ານນອກພັດແພງ ເອົ້າ ໃນເມືອງເທົ່າໃດ ໃນເມືອງແພງແລ້ວ ອັນນີ້ເຂົາຈ້າງເຂົາ ແມ່ນ ອັນນັ້ນ ບໍ່ແມ່ນຫຍັງ ເຂົາຄັດໃສ່ເຈົ້າ ເຈົ້າແບບວ່າເຈົ້າຮ້ອນເງິນຫັ້ນເດ້ ຄວາມໝາຍ ເນາະ ຈຳເປັນເຮັດເນາະ ບໍ່ແລະ ເງິນກໍຍັງຢູ່ ໄປສະໂກໄວ້ຊື່ໆໃດ ມີຢູ່ເງິນກໍສອງສາມແສນໃນຕິດຖົງ ໄປຫາເພື່ອຍູ້ກັນໄວ້ນະ ເພາະວ່າຈະ ດຽວອັນນັ້ນຕິ ເບິດແລ້ວຫານຳບໍ່ທັນແນ່ເນາະ ແມ່ນ ຖ້າມັນໝົດອີ່ຫຼີຈະໄປຫາບໍ່ໄດ້ ຕ້ອງຫາເສີມນຳ ຈະໄດ້ຄ່າໄຟຄ່ານ້ຳມາ ເສຍຄ່ານ້ຳມັນກໍໜຶ່ງຈະຮອດແສນພຸ້ນ ນ້ຳຫຍັງ? ນ້ຳກິນນັ້ນແຫຼະ ວ່າເງິນເຈົ້າໃຫ້ນະ ຄ່າໄຟຈະໄດ້ ຄ່າໄຟ 33 33,000 ກໍບໍ່ແພງປານນັ້ນເນາະ ບາງເທື່ອກໍ 35 ໄຄຢູ່ ຊ່ຳນີ້ ເຮືອນເຮົາເດືອນລະແສນປາຍ 200,000 ປາໂຕແພງເລີຍໂຕ ໄຟດອກໄຟຫຼາຍ ແປດດອກ ເກົ້າດອກ ມີແອບໍ່? ບໍ່ ມີຕູ້ເຢັນກັບນ້ຳໄດ້ນະ ແຕ່ດອກໄຟ ປາກນອນຕາລາງພຸ້ນເດ ໄປ ເຂົາກໍປາກນີ້ແຫຼະ ກົດແລ້ວບໍ່? ບໍ່ແລ້ວ ມັນດີດເອງ ມັນດັງເຕັບໂລດ ເອົ້າ ນີ້ເດ້ ແມ່ນໝົດແຫຼະ ນ້ອງຈະຊື້ມາເຮັດແຫ້ງ ອັນນີ້ ນີ້ ແປ້ງນົວ ໝາກຖົ່ວ ໝາກຂາມ ເພິ່ນກິນແລ້ວເພິ່ນຍືງທ້ອງ ໂອ້ ຂາມເອົາມາແຕ່ບ້ານຫັ້ນແຫຼະ ກໍຊື້ເຕົານີ້ແດ່ 85 ຊື້ໃໝ່ບໍ່ເຕົານີ້? ໂດຍ ຊື້ມື້ຊືນມື້ໜຶ່ງນີ້ນະ ໂອ້ ມື້ໜຶ່ງເລີຍເນາະ ໂດຍ ນີ້ເດ້ ເຮົາກໍກິນໜ້ອຍດຽວນີ້ແຫຼະ ໂອ້ ເຂົ້າງາມເນາະ ແມ່ນ ງາມເລີຍເຂົ້າ ອ່ອນບໍ່? ສອງມື້ສາມມື້ພຸ້ນລະຈຶ່ງໝົດ ມັນບໍ່ໄດ້ໝົດງ່າຍເດ້ນີ້ ມື້ອື່ນເທື່ອກໍກິນເຂົ້າເຢັນມັນໝົດ ເສຍດາຍ ໜ້ອຍເສຍດາຍເດ້ ເຂົ້າກໍແພງເດ້ ໂດຍ ແມ່ນ ໄປຢືມໃຜຂໍໃຜກໍບໍ່ໄດ້ ສອບໜຶ່ງກໍແພງເດ້ ເຂົ້າເຈົ້ານີ້ແຮງແພງ ເຂົ້າເຈົ້າ ເຂົ້າຊອງ ເຂົ້າໜຽວແມ່ນໂລ 15 ບໍ່? ໜໍ່ໄມ້ບໍ່ມີບໍ່ນ້ອຍ? ບໍ່ໄດ້ເຂົ້າມາຫາຢູ່ເດ້ ເບິ່ງຂ້ອຍໄປເອົາສາດກ່ອນເດີ ເປັນຈັ່ງໃດປ້າໂມະ ອາການເຈົ້າ? ງອງແງງຢູ່ ບໍ່ໄດ້ເມື່ອຍ ບໍ່ໄດ້ເພຍປານໃດລະຫວາ? ເມື່ອຍຢູ່ຕິ ຄືໜ້າຄືຊອກຄືໃສຂຶ້ນຢູ່ ບໍ່? ໄປອັນນັ້ນມື້ນັ້ນເດ້ ຈັກມື້ໄປນອນນຳປ້າເຈົ້ານະ? ມື້ໜຶ່ງ ມັນບໍ່ໄດ້ຍິນ ເຮົາກໍເລີຍຖອດໄມມານີ້ ໃຫ້ມັນຢູ່ກາງ. ວັນນີ້ຍັງລູກລາວເມືອຫຼວງພະບາງຫັ້ນບໍ່? ເມືອມາແລ້ວ ໄປວຽກ ລູກເຈົ້າບໍ່? ແມ່ນ ເມືອສອງຄືນ ເມືອກໍມາ ເຂົາຂີ່ຍົນມາເດ້ ບໍ່ໄດ້ຂີ່ລົດ ຂີ່ຍົນ ໂດຍ ແລ້ວກໍຂີ່ລົດໄຟຟ້າໄປຕໍ່ ລົດອັນໄຟຟ້າ ລົດແຕ່ວຽງຈັນໄປ ແສນກວ່າ ແສນຕະກີ້ 195,000 ຍົນນັ້ນ 700,000 ຂີ່ຍົນ ແລ້ວມື້ນີ້ປ້າໂມະລາວມານອນນຳລາວ ຢ້ານລາວຢ້ານຜີ ບໍ່ ລາວບໍ່ມີໝູ່ ຖືກກັນແລ້ວບໍ່ສະບັດ? ກໍເພິ່ນກໍບໍ່ໄດ້ໃຫ້ຫຍັງ ເພິ່ນກໍຝາກເງິນສູງສຸດ 50,000 ເພິ່ນໃຫ້ຜູ້ລະ ຜູ້ລະ 100,000 ຝາກມານຳລູກ ເອົາໃຫ້ແມ່ມຶງເດີ ກໍເອົາ ຂ້ອຍກໍ ແມ່ນລະ ມາຕິເພິ່ນໃຫ້ສະບັດ ເຮັດແລ້ວຂອງເພິ່ນໃຫ້ ພີ່ນ້ອງເນາະ ແມ່ນ ຕັດກັນບໍ່ຂາດຢູ່ແລ້ວແມ່ນບໍ່? ເພິ່ນໃຫ້ເອົາແລ້ວ ບໍ່ໃຫ້ແລ້ວ ເອື້ອຍກໍຍັງຜູ້ດຽວ ລາວບໍ່ໄດ້ຜົວ ຫາຜົວໃຫ້ລາວຕິ ໂອ້ ລາວບໍ່ມີຜູ້ມັກ ລາວບໍ່ເອົາເນາະ ມີ ຊ່ຳບໍ່ປ້ານະ ອາຍຸລາວ ໂອ້ 50-60 ແລ້ວເນາະ 60 ປາຍແລ້ວ 60 70 ອັນນີ້ແມ່ນ ບໍ່ ເຮົາກໍປີ້ນນີ້ເດ້ ມັນປີ້ນກໍສຸກແລ້ວ ຈັກໜ້ອຍໜຶ່ງຫຼາຍມັນກໍໜຽວແລ້ວ ຈັກໜ້ອຍກ່ອນ ມັນຊິເຮັດໄດ້ກິນໄກ່ບາດນີ້ ອັນນັ້ນລຸງນ້ອຍຊິລາບໃຫ້ເພິ່ນປີ້ງ ແລ້ວກໍກະດູກມັນກໍຕົ້ມ ແລ້ວກໍປີ້ງໄວ້ໃຫ້ເພິ່ນແດ່ ຊິຕາກແດດໄວ້ບໍ່? ປີ້ງໄວ້ໄດ໋ ຕາກແດດມັນບໍ່ແຊບເນາະ ມັນແຫ້ງເນາະ ແມ່ນ ມັນບໍ່ມີຕູ້ເຢັນເດ້ ເຮັດແຫ້ງໄວ້ ຊື້ນັ້ນເດ້ ຊື້ກ່ອງໂຟມຫັ້ນ ມັນຈັ່ງບໍ່ນັ້ນ ກ່ອງໂຟມ ແລ້ວກໍຊື້ນ້ຳແຂງມາໃສ່ບາດນີ້ ໃສ່ຂອງສົດຂອງຫຍັງມັນກໍບໍ່ເນົ່າ ເພາະເຮົາບໍ່ມີຕູ້ເຢັນນະ ກະດູກມັນແຫຼະ ລຸງນ້ອຍຊິຕົ້ມ ກໍລາບໃຫ້ເພິ່ນປີ້ງ ຊີ້ນໃຫ້ເພິ່ນປີ້ງໃຫ້ເພິ່ນແດ່ ລາບກໍລາບບໍ່ໝົດດອກ ລາບໜ້ອຍດຽວດອກ ໂດຍ ກິນໄດ້ຫຼາຍມື້ຢູ່ດອກ ໄກ່ຕົວໃຫຍ່ ເອົາ ກໍຫຼາຍມື້ແລ້ວ ໄປຊື້ກິນ ເປັນເດືອນພຸ້ນຈ້ະ ບໍ່ຮອດດອກ ຮອດບໍ່ ອາທິດໜຶ່ງ ຫຼືວ່າ 3-4 ມື້ນີ້ແຫຼະ ເອົາບໍ່ໄດ້ ລາງເທື່ອກໍກິນ ມີຂອງກິນ ລາງເທື່ອກໍປົ່ນໝາກແຂ້ງ ແຈ່ວກະປິ ຂ້ອຍເຮັດນະ ມີຢູ່ຂອງກິນ ມັນບໍ່ແລ້ວ ປາກໍຫວ່ານ ປາກໍໝົດວານຊືນນີ້ ກິນແຕ່ແນວເກົ່າມັນກໍບໍ່ຢາກຕິ ແມ່ນ ປາລູກເອົາມາໃຫ້ ປາແຫ້ງເປັນໂສບຫັ້ນເດ້ ປີ້ງກິນບໍ່? ບໍ່ ຕຳປົ່ນກິນກັບໝາກແຂ້ງ ເພິ່ນນີ້ກໍກິນບໍ່ໄດ້ໃສ່ໝາກເຜັດ ໃສ່ໜ້ອຍໜຶ່ງ ກິນບໍ່ໄດ້ບໍ່ເຜັດ? ລຳບໍ່? ໜ້າລາວຄືອັນນີ້ຢູ່ ແບບຄືສົດຊື່ນມາຢູ່ບາດ ກິນເຂົ້າຫຼາຍເດ້ ນີ້ນະ ແມ່ນ ກິນຫຼາຍໄດ້ເຂົ້ານະ ກິນປົກກະຕິແລ້ວບາດນີ້ຕິ ແມ່ນ ເຂົ້າເຈົ້າແລ້ວກິນເຂົ້າ ບໍ່ໄດ້ອັນທ້ອງເສຍທ້ອງຫຍັງລະວະ? ເຊົາແລ້ວລະວະ? ກໍເສຍຢູ່ໜ້ອຍໜຶ່ງ ກິນນ້ຳມະຂາມເພິ່ນ ບໍ່ ນ້ຳຂາມເພິ່ນເອົາມາແຕ່ບ້ານ ນີ້ພີ່ນ້ອງຝາກມາແຕ່ບ້ານ ນີ້ ປັນໃຫ້ຜູ້ນັ້ນຜູ້ນີ້ແດ່ ເປັນຖົງເລີຍເນາະ ແມ່ນ ມັກກິນບໍ່? ແດ່ ແລ້ວກໍມັນຕົ້ນແດ່ ກໍໜັງແດ່ ຫຍ້ຳໄດ້ເສີຍເນາະ ບໍ່ ແລ້ວແຊ່ໄວ້ກ່ອນ ເຮົານີ້ຍອມເດ້ ເຮົານ້ຳຂາມ ບໍ່ເອົາເຂົ້າປາກເນາະ ນ້ຳຖ້ວຍເລັກນັ້ນນະບໍ່? ກໍຖືວ່າ ຄືເບິ່ງແລ້ວນີ້ຄືຊິອັນ ດີຂຶ້ນກວ່າເກົ່າຊີ້ດອກ ເນາະ ເພິ່ນກະ ຂ້ອຍກະນອນຫຼັບຈົບ ເຈົ້າ ແຕ່ເກົ່າຈົມລຸກເລີຍໆ ລຸງນ້ອຍກະ ເກົ່າຈົມ ຖ່າຍໜັກຖ່າຍເບົາຕິ ແມ່ນ ບັດນີ້ລາວໄປເອງລາວບັດນີ້ ຄ່ອຍລົງໄປແລ້ວ ເມື່ອຄືນກະເພິ່ນຄ່ອຍລົງເບິ່ງເດີ ນັ້ນແຫຼະ ຈັ່ງວ່າໄຄກວ່າປົກກະຕິ ເຈົ້າກໍແບ່ງເບົາພາລະໄປ ເຈົ້າກໍ ບໍ່ ຂ້ອຍໄດ້ໄປເຮັດວຽກແດ່ ໃຜຈ້າງເຮັດຫຍັງກໍເຮັດ ຍັງບໍ່ໄດ້ກິນເຂົ້າທ່ຽງບໍ່ນີ້? ກິນແລ້ວ ກິນກັບປາແລ້ວ ກັບປາເຂົາເຮັດໃໝ່ ກັບປາປ່ອງເດ້ ກິນບໍ່ແຊບຈ້າ ໂດຍ ອາຫານບໍ່ຖືກປາກບໍ່? ເຮັດຈ້າງແຕ່ລາວຢູ່ ບໍ່ໄດ້ແຊບບໍ່ໄດ້ນົວ ກິນແຕ່ແນວແຫ້ງຫຼາຍມັນກໍບໍ່ນັ້ນແຫຼະ ຕ້ອງຫາຕົ້ມແກງອີ່ຫຍັງນຳ ມັນຈັ່ງນັ້ນ ກິນຕົ້ມໄກ່ນຳກັນ ມື້ແລງກໍຊິຈັ່ງເມືອ ລາບເອົາ ລາບໜ້ອຍໜຶ່ງ ບໍ່ຫຼາຍດອກ ລາບຂ້າງນອກຂ້າງໃນມັນກໍຫຼາຍເຕີບແລ້ວນະ ເບິດແລ້ວບໍ່ໄກ່ບັດ? ຍັງ 10 ໂຕ 10 ໂຕ ແມ່ນ ໃຫຍ່ບັດແລ້ວ ໃຫຍ່ແລ້ວ ສ່ຳນີ້ໃຫ້ເພິ່ນແດ່ກິນ ມັກກິນໄກ່ບາດນີ້ ເພິ່ນຢາກກິນໄກ່ ເອົາໃຫ້ເພິ່ນຊະ ເຮັດຄໍໄກ່ລາບເດີ ໂດຍ ຄົວໜ້ອຍໄໝ? ຄົວແລ້ວ ຄົວ ຊ່ວຍເດີ ເຂົ້າດ້ວຍເດີ ຄ່ອຍຂຶ້ນເດີ ຈະຄົວໄກ່ ໃຫ້ປ້າໂມະລາວຊ່ວຍເຂົາ ເຈົ້າຄົວໄກ່ ສ່ວນຊຸບນ້ຳ ເບິ່ງ ນ້ຳກ່ອນ ນ້ຳກໍແຫ້ງເດ້ ບໍ່ ນ້ຳອອກດີ ໄກ່ຜູ້ໂຕໃຫຍ່ເນາະ ໃຊ່ວ່າຊິພາໝາກກ້ວຍມາໃຫ້ສາວແວວຕານະ ນະ ເຈົ້າບໍ່ມາຈັກເທື່ອ ຈັກພາກແລ້ວ ຕັດແລ້ວຈະບໍ່ຊະ ຕັດແລ້ວກະ ລຸງນ້ອຍກະເອົາຂາຍແດ່ ແລ້ວກະ ຈົ່ງໄວ້ຫົກຫວີບໍ່ໄດ້ ບໍ່ ຄືວ່າຊິພາໝາກກ້ວຍມາໃຫ້ສາວແວວຕາວ່າ ພໍດີແລ້ວ ຕົວນັ້ນຕັດມາໃຫ້ສາວແວວຕາ ຕັດໃຫ້ເຈົ້າແດ່ ຕົວນີ້ນະ ເພາະມັນຕຶງເດ້ ກັນນັ້ນແຫຼະ ເດ້ ກ້ວຍເພິ່ນພີ່ນ້ອງ ກຳລັງເຄືອໃຫຍ່ ມາລູບໜ້າ ເງົາດຽວໄດ້ນີ້ ເງົາໃຫຍ່ເນາະ ໜໍ່ໄມ້ ບໍ່ມີໜໍ່ພີ່ນ້ອງ ລົມເນາະ ລົມໜາວ ໆ ໜໍ່ໄມ້ເພິ່ນກໍກິນບໍ່ໄດ້ ບໍ່ ກະເພາະ ຕິດກະເພາະໄດ້ໜໍ່ໄມ້ ຢ່ານາງຫຼາຍເທິງນ້ອຍ ຄືບໍ່ຫົດໄປຂາຍແດ່ ໂອ້ຍ ຂາຍກໍຖືກໆໜຶ່ງນະ ມັດລະ 1000 ກີບໜຶ່ງ ວ່າໂລ 10,000 ບໍ່ກ່ອນ ຈັກ ໄປໃຊ້ໂລໜຶ່ງເນາະ ໂອ້ ເບິ່ງເດີ ອັນນີ້ດີດ ຈະເບິ່ງເດີ ເດີ ຄັນມັນດີດນີ້ ພິ່ນຊິເຮັດເມນູສູ່ເມຍເພິ່ນກິນ. ໄປເຊິ່ງອີກແລ້ວ ເອົາແລ້ວ ເລືອດໄປເຊິ່ງ ໃສ່ຖ່ານຫຼາຍນີ້ເນາະ. ເອົາແລ້ວ ເລືອດກໍຍັງບໍ່ທັນຕົ້ມ ຕົ້ມກ່ອນແລ້ວກໍຈັ່ງອັນນັ້ນໃສ່. ດັງໃກ້ແທ້ ອັນໄຟກະ ມັນດຳ ຫ້ອງນ້ຳເຈົ້າ. ຄືວ່າຫ້ອງນ້ຳເຕັມຊັ້ນບໍ່ລຸງນ້ອຍ? ແມ່ນ ບັດລົງບັດບໍ່ລົງແລ້ວ. ລ້າງບໍ່ລົງບໍ່? ຮະ? ໄກ່ຄືໄວ້ຈະແກ່ແລ້ວເດ້. ປະມານປີໜຶ່ງໄກ່. ນັ້ນ. ເຮົາເບິ່ງເລື່ອຍມັນ. ໂອ້ຍ ຊິກິນລາບໄກ່ແລ້ວວະ ລາບໄປກິນເລີຍ. ແມ່ນລະ. ຫົວມັນກໍເອົາບໍ່? ຫົວມັນກໍຕົ້ມແຫຼະເຮີ້ຍ ຕົ້ມແລ້ວກໍຂ້າງນອກຂ້າງໃນລາບໃຫ້ເພິ່ນ ປີ້ງໃຫ້ເພິ່ນຄາມັນນີ້. ບໍ່? ລາບໜ້ອຍດຽວນະ ລາບບໍ່ຫຼາຍດອກ. ແລ້ວກໍຊິປີ້ງໃຫ້ເພິ່ນກິນແດ່. ຄົວໄກ່ແທ້ໆ ບໍ່ໄດ້ເຄີຍເອົາຫົວມັນແນວ. ບໍ່ແຫຼະ ຖິ້ມບໍ່? ຖິ້ມ ມັນຂີ້ດຽດ. ເຮົາກໍລ້າງດີໆເດ້. ຄັນວ່າ ບໍ່ ຄັນວ່າມັນເປັນນຳຄົນແຫຼະ ແລ້ວແຕ່ຜູ້ນັ້ນຜູ້ນັ້ນເຂົາກິນກໍກິນ ເຂົາເຈົ້າກິນກໍຊິເປັນຫຍັງ ເຮົາພັດບໍ່ຢາກຫົວ ໃສ່ຄັກອີ່ຫຼີນ້ຳເນາະ. ເປັນພໍ່ຄົວມື້ນີ້ເນາະ. ຄົວເພິ່ນຈະກິນໄກ່. ມີແຕ່ເຈົ້າລະເຮັດກິນຕິ? ແມ່ນ. ມີດກໍຄືວ່າມີດປາດເດືອນະ. ມີ. ກໍງາມເລີຍ ແຮກ ອ້ວນຫຼືໄກ່ເນາະ. ເພິ່ນກໍຢາຖ່າຍແລ້ວບໍ່ ອັນຊາວເວດຕາຢາຖ່າຍ ຊາວເວດຕານະ. ຈັກ ບໍ່ໄດ້ຖາມເພິ່ນເດ້. ກໍຮັກແພງຄືເກົ່າແຫຼະ ຮັກແພງໝູ່ຫັ້ນແຫຼະ. ອຸ້ຍ ອຸ້ຍ ເລືອດ. ໂທດ ໂທດ ໂທດ. ເອົາກ່ອນ ເອີ ຂຶ້ນມາເຮົາໄປຈ້ະ. ເພິ່ນເຂົ້ານາເພິ່ນໄດ້ຫຼາຍແລ້ວເນາະ. ຫຼາຍແລ້ວ ເຂົ້ານາລາວງາມເນາະ. ປາໂຕ. ຈັກບໍ່ນາລາວນະ? ບໍ່ເຄີຍໄປດຳຈັກເທື່ອ. ເອົ້າ ນາໂຮງຮຽນລາວແຫຼະ ຮຽນໂຄງນ້ອຍ ນາຕີນບ້ານ. ອໍ ຍົກໃຫ້ເພິ່ນເອົາມາໄປດຳ ກໍດຳຊ່ອຍຢູ່ດອກ. ເຈົ້າກໍໄປກວ່າປີຊິມາ. ມັນບໍ່ຮູ້ຈັກນາເພິ່ນ ໄປຫັ້ນແຫຼະ. ໂອ້ຍ ໄປບ້ານໂຄກກໍເຫັນນັ້ນແຫຼະ ທາງເຂົ້າບ້ານໂຄກນັ້ນແຫຼະ. ກໍໂທຫາເຈົ້າແຫຼະໄປ. ໄປດຳຊ່ອຍແລ້ວກໍນັ້ນແຫຼະ ລ້ຽງເຂົ້າໃຫ້ກິນນະ. ໃຫ້ກໍເອົາ ບໍ່ໃຫ້ແລ້ວກໍຢ່າ ເຮັດແນວໃດ? ເຈົ້າຊິໄປບໍ່ ຊິບອກລາວ? ບໍ່ນະ. ຮະ? ວ່າຊັ້ນຫວາ? ຄັນວ່າໄປແລ້ວຊິບອກລາວຢູ່ດອກ ວ່າລຸງນ້ອຍຊິມາດຳນາຊ່ອຍເດ້ປີນີ້. ຕົ້ມເປັດ ໄປ ຕົ້ມໄກ່ ຫັ້ນແຫຼະ ຄັນເພິ່ນເອົາກະ ເປັດໄກ່ຫຼາຍແທ້ເດ້. ປາໂຕ ລາວດຸເນາະ. ທັງໝູທັງຫຍັງ. ປາໂຕ. ສັນເຈົ້າຊິກິນ. ໂອ້ ກິນກໍມາເຮັດຫຍັງກໍກິນແກະນັ້ນກໍຖ້າເປັນເຮີ້ຍ ຫຍາບເລີຍວ່າຊິ. ຮະ? ຫຍາບ ຫຍາບ ຫຍາບ. ຫຍາບ ໄກ່ຜູ້ມັນກໍຫຍາບໃຊ່ໄໝ ໄກ່ຜູ້ ໄກ່ແມ່ມັນກໍພໍ ຫວານບໍ່ໝາກກ້ຽງນະ? ບໍ່ມີງານເຮັດຕິມື້ນີ້? ບໍ່ ມື້ອື່ນມື້ຮືນເຂົາໃຫ້ເຮັດຫຼັກຮົ້ວ. ຫຼັກຮົ້ວໃຊ່ໄໝ? ຫຼັກໜຶ່ງ 20 ພັນ ໃນຂ້າງເຮືອນນັ້ນເດ້. ຫຼັກໜຶ່ງ 20 ພັນ ລະ 40 ຫຼັກ ລະຕົກຢູ່ເປັນເງິນລະ 8 ແສນ. ໂອ້. ມື້ໃດອັນຊິເຮັດລຸງນ້ອຍ ໃຫ້ໂທບອກເດີ. ຜູ້ດຽວຈະບໍ່? ເອີ ລຸງນ້ອຍເຮັດຜູ້ດຽວ ຂ້ອຍເຮັດໄປຫັ້ນແຫຼະ. ຄັນເພິ່ນບໍ່ໄດ້ວ່າງນະ ເພິ່ນວ່າ. ອັນຮົ້ວນີ້ນະ? ຮົ້ວຊີມັງເດ້ ເຮືອນອັນນ້ອຍໆນີ້ເດ້. ເທປູນເທຫຍັງບໍ່? ບໍ່ ພັງລົງໂລດລະວ່າ. ໄຄດອກ ດິນມັນອ່ອນຢູ່ເນາະ. ໂດຍ. ດິນແຖວນີ້ມັນເປັນດິນຊາຍເດ້. ເຮັດຜູ້ດຽວໜ້າຈະໄດ້ເງິນຫຼາຍ. ເອີ ຊ່ວງໜ້າຝົນແລ້ວມັນຍາກເດ້. ໄດ້ເຂົ້າກິນແລ້ວກໍຫາເງິນບັດນີ້. ເສຍຄ່າໄຟຄ່ານ້ຳໝົດແລ້ວ. ເຮັດຫຼາຍຄົນແລ້ວມັນນະ ໄດ້ເງິນນ້ອຍ ແບ່ງກັນ. ບໍ່ ກໍເຮັດຜູ້ດຽວກໍໄດ້ນີ້ ນ້ອຍເຮັດຜູ້ດຽວກໍຍັງໄດ້. ຄ່ອຍເຮັດໄປ. ຄ່ອຍເຮັດໄປ ເພິ່ນກໍບໍ່ໄດ້ຟ້າວ. ເພິ່ນຊິເຮັດກຳແພງບໍ່? ບໍ່ ເຮັດຮົ້ວຄືຂ້ອຍນີ້ນະ. ອ້າວ ຂອງເຈົ້າຄືວ່າເທອັນປູນຂ້າງໃນບໍ່? ເທປູນຂ້າງໃນນະຂອງຂ້ອຍ. ຂອງລາວວ່າຄືພັງລົງ ມັນຊິບໍ່ອັນນັ້ນບໍ່? ລາວວ່າຈະພັງລົງໂລດ. ລາວວ່າແນວນັ້ນ. ຢ້ານລາວເຮັດຊົ່ວຄາວນະເນາະ. ແມ່ນແລ້ວວະ. ໄປຊັ້ນກໍດີຄືກັນ ມັນຈະບໍ່ຍາກປະສົມປູນ. ຫຍາບໄດ້ໄກ່ ຫຍາບ ຫຍາບ ຫຍາບ. ໄດ້ຢູ່ບໍ່ປາໝຸກ? ຈັກ. ຕົ້ມດົນໆນະ ຕຸນດົນໆນະເຮີ້ຍ. ເດືອຍມັນຍັງອອກບໍ່ວິດຊ້ຳ ເຫັນບໍ່? ຫຶ? ວ່າເດືອຍມັນຍັງອອກບໍ່ວິດຊ້ຳເນຍ ໄກ່ຍັງຫາກະປະມານປີໜຶ່ງແຫຼະ. ຢາກຂໍ ເພື່ອຂໍຄວາມຊ່ວຍເຫຼືອຕິ. ນົກມັນແລ່ນເຂົ້ານັ້ນເນາະ ຢູ່ຮູເຫຼັກຫັ້ນແຫຼະ. ນົກໄດ້ມັນແລ່ນເຂົ້າຮູເຫຼັກ. ນອນຫັ້ນເຕັມຢູ່ໃດ໋. ນົກເຈົ້າຄືຊິ ເຈົ້າຄືບໍ່ປິດນະຊະ? ໂອ້ຍ ເອົາບໍ່ໄດ້. ເອົ້າ ຂະໜາດລຸງນ້ອຍອອກມາເລີຍ. ຄູ່ມື້ມັນເຂົ້ານອນຢູ່ຫັ້ນ. ປີ້ງສູ່ປ້າກິນແລ້ວແຫຼະ. ໂອ້ຍ ຊິກິນບໍ່ນົກ? ເອົ້າ ເປັນຫຍັງ? ມັນແທ້. ໂອ້ ເພິ່ນຢ້ານວ່າເພິ່ນໄປເຮັດຖ່າຍຢູທູບຄືເກົ່າບໍ່ເນາະ? ໄປລະຫວາ ເຮົາກໍບໍ່ໄດ້ຖາມ. ເຈົ້າກໍຢູ່ໃກ້ກັນຊື່ໆເນາະ ບໍ່ໄດ້ຖາມເນາະ. ໃກ້ແທ້ ເຮືອນເຮົາໄກເຕີບ. ເຮືອນເພິ່ນນັ້ນຢູ່ໃກ້ຕະຫຼາດບໍ່ເຈົ້າວ່າ? ໃກ້ໜ້າໂຮງຮຽນ ໜ້າໂຮງຮຽນໂລດ. ໜ້າໂຮງຮຽນບ້ານຄົກປະຫວາຍ ຈະໄປບ້ານຄົກນ້ອຍກໍເຫັນໂລດແຫຼະ. ໂອ້ຍ ຂ້ອຍໄປແຕ່ຂ້ອຍເປັນຜູ້ບ່າວ. ນີ້ ຝັ່ງນັ້ນໂຮງຮຽນນີ້ ຝັ່ງນີ້ກໍເຮືອນລາວ ອ້ອມກຳແພງ. ຂ້ອຍໄປແຕ່ເປັນຜູ້ບ່າວພຸ້ນ. ເຮືອນງາມໆດອກເຮືອນລາວ. ແຕ່ລົດສະຕານດາດພຸ້ນຂ້ອຍໄປນະ. ສາມຊັ້ນເຮືອນລາວນະ ມີບ້ານ ມີເຮືອນລາວເຮືອນດຽວນະ ສາມຊັ້ນ. ໂອ້ ສາມຊັ້ນປູນນະ. ປາດໂທ້ ມີເຮືອນລາວຜູ້ດຽວນະ ບົນບ້ານ. ງາມອີ່ຫຼີເນາະ ພໍ່ລາວເຮັດການຫຍັງ? ພໍ່ລາວນະ ພໍ່ລາວຈະເຮັດຫຍັງວະ ກະຢູ່ເຮືອນລ້າໆນີ້ແຫຼະ. ພໍ່ເພິ່ນກະຢູ່ດີມີແຮງເນາະ ພໍ່ແມ່ເພິ່ນກະເນາະ. ພໍ່ເພິ່ນນະ ຢູ່ດີມີແຮງຢູ່ ຍັງໜຸ່ມຢູ່ວະ ປະມານ 40 ປາຍນີ້ແຫຼະ. ນ້ອງເພິ່ນຈັກຄົນ? ຈັກເດີ ນ້ອງສາວແວວຕານະ. ມີແຕ່ລາວຜູ້ດຽວລະຫວາ. ຜູ້ຍິງນະ ລາວແຫຼະລູກກົກ. ເຊັ່ນບ່າວຫວຽດນັ້ນເດ້ຊະ. ບ່າວຫວຽດເນາະ ມັນພີ່ນ້ອງຫັ້ນນະ ລູກປ້າລູກລຸງຫັ້ນແຫຼະ. ແນວນັ້ນບໍ່? ນ້ອງລາວນະສອງຄົນ ສາວແວວຕາ ຜູ້ຊາຍສອງ. ປະມານ 10 ປາຍປີນະ. ຈະເລີຍກ່ອນ. ຫິວເຂົ້າບໍ່ດຽວນີ້? ຢາກແລ້ວ? ຮະ? ຢາກແລ້ວບໍ່? ຄືວ່າປີ້ງກາກ່ອນບໍ່? ປີ້ງໃຫ້ລາວກ່ອນແຫຼະ. ຈະເລີຍກ່ອນ. ຄວາມໄຟມັນເປັນຖ່ານນີ້ເນາະ. ເອົາ ພີ່ນ້ອງເນາະ ກໍຊິປະມານນີ້ແຫຼະ ກະແວະວຽນເຂົ້າມາຫາເພິ່ນ ຄືເພິ່ນເວົ້າຫັ້ນແຫຼະ ວ່າຈະຂໍຄວາມຊ່ວຍເຫຼືອນຳຜູ້ຫຼັກຜູ້ໃຫຍ່ ຊ່ວຍເລື່ອງເຮັດເຮືອນເຮັດຊານນີ້ແຫຼະ ພີ່ນ້ອງເອີຍ. ໄດ້ຫ້ອງໜຶ່ງກໍເອົາ. ໄດ້ຫ້ອງໜຶ່ງຕິ. ໂອ້ ນີ້ແຫຼະ ພໍວ່າໄດ້ຢູ່ນີ້ແຫຼະ ບາດທີລູກກໍເຂົາຫາເງິນຍາກ. ໂດຍ. ເຂົາກໍພໍໄດ້ນີ້ແຫຼະ ເຂົາຍື່ນກໍໄດ້ກິນ. ໂດຍ. ດົນເຂົາກໍຢອດເທື່ອໜຶ່ງ. ມີຢອດຄູ່ມື້ໃດ໋. ໂດຍ. ໂອ້ ເດືອນໜຶ່ງສອງເດືອນບໍ່ ເຂົາວ່າເຫຼືອແລ້ວ ອັນນັ້ນອັນນີ້ເດ້ ພໍເອົາຫຍັງເຈົ້າ. ບາງເງິນເຮົາໃຫ້ມານັ້ນໄດ້ເບິດແລ້ວບໍ່ຊະ? ນັ້ນ ເອົາໄປໃຊ້ໜີ້ບ່ອນນັ້ນບ່ອນນີ້ເດ້. ເໝົາເບິດເລີຍຕິ. ຫົກເຈັດແສນພຸ້ນ. ບ່ອນ 2 ແສນ ບ່ອນ 150,000 ບ່ອນ 50 ບ່ອນ ມັນນ້ອຍແຫຼະ. ເຈົ້າໄປໃຊ້ເລີຍ ຂ້ອຍກໍເຫຼືອເງິນມາຢູ່. ໂດຍ. ປະມານແສນປາຍ 2 ແສນນີ້ແຫຼະ. ເຫຼືອມາເລັກນ້ອຍ. ພໍລຸງວ່າຄືໄດ້ໄວແທ້ໂຍ ໄວເລີຍ ເພິ່ນໃຫຍ່ເພິ່ນຊ່ອຍເດ້ ຂ້ອຍວ່າ. ບໍ່ໄດ້ຕິດໃຜອີກລະບາດດຽວນີ້ ເບິດລະບໍ່? ບໍ່ ຕິດແຕ່ຄ່າໄຟພຸ້ນແຫຼະ ຄ່າໄຟມາເກັບກະ ບໍ່ມີແລ້ວ ມີກໍມີຊິນ້ອຍຊິເນັກນຳນັ້ນແຫຼະ. ໂດຍ. ມີຫຼາຍສິບຊາວພັນນີ້ແຫຼະ. ບໍ່ໄດ້ນຳໝູ່ຕິ? ແມ່ນ ຈະຢູ່ມັນໜາວແລ້ວ. ໂດຍ. ຂໍຄວາມຊ່ວຍເຫຼືອ ໄດ້ຫ້ອງໜຶ່ງກໍຢູ່ ນອນຫ້ອງໜຶ່ງກໍເອົາ. ໂດຍ. ເອົາ ໂອເຄ ບັດນີ້ຈົບຄລິບກ່ອນເດີ ບັດນີ້ເດີ. ໂດຍ. ກັບກ່ອນ. ສະບາຍດີ. ສະບາຍດີ. ໂດຍ.